ສະບາຍດີຕອນແລງທຸກຄົນ. ມື້ນີ້ເປັນແລງວັນທີ 8 ເຮົາມາແຕ່ທາງເຂດບ້ານທົ່ງຂັນຄຳ. ມື້ນີ້ເຮົາມາເປີດຄລິບຢູ່ນີ້ເນາະ ເຂດຕະຫຼາດທົ່ງຂັນຄຳແຖວນັ້ນ. ເຮົາຢູ່ຖະໜົນໂຕນີ້ ສວນເຈົ້າອະນຸທາງໜ້າເນາະ. ເຮົາຈະໄປເບິ່ງຄອນເສີດມື້ນີ້ນະ. ຫຼັງເຮົາໄປຖ່າຍນັ້ນບໍ່ສວຍນີ້ ເຮົາກັບຫ້ອງໄປອາບນ້ຳອາບໃນ ແລ້ວມາເບິ່ງຄອນເສີດຕໍ່ບາດນີ້. ເພິ່ນມີນັກຮ້ອງມາແຕ່ຝັ່ງໄທເນາະ ຄືກ້ອງຫ້ວຍໄລ່ຫວາ ແມ່ນຫຍັງປະມານນີ້ແຫຼະ ກັບວົງດົນຕີດາວເໜືອເນາະ ວົງດົນຕີລາວເຮົານີ້ບໍ. ເພິ່ນຂຶ້ນຢູ່ບູດເບຍນ້ຳຂອງເນາະ ຢູ່ເຂດສວນເຈົ້າອະນຸວົງ ຢູ່ເຂດຫາດຊາຍດອນຈັນ. ດຽວໄປເບິ່ງບັນຍາກາດຄອນເສີດນັກຮ້ອງຝັ່ງໄທມາ ຄົນລາວເຮົາຈະນິຍົມຫຼາຍໜ້ອຍແບບໃດຫັ້ນນະ ເບິ່ງບັນຍາກາດເນາະ. ດຽວຕອນນີ້ເຮົາ ລົດນີ້ໄປທາງນີ້ໄດ້ຢູ່. ຕິດເດ້ ຍັງຕິດຢູ່ເນາະ. ອໍ ສາວ ລົດຍັງຫຼາຍຢູ່ຄືເກົ່າເດີທຸກຄົນ. ມື້ນີ້ກໍໄດ້ເບິ່ງງານບຸນນີ້ ມື້ນີ້ຄືຊິບໍ່ຫຼາຍເທົ່າມື້ວານນີ້ແລ້ວບໍ. ມື້ນີ້ຄືຊິຫຼຸດມື້ວານນີ້ລົງແລ້ວ ຄືຊິບໍ່ຫຼາຍເທົ່າວານນີ້. ວານນີ້ ໂອ້ ຫຼາຍແຮງວານນີ້. ມື້ນີ້ເປັນມື້ສຸດທ້າຍແລ້ວ ມື້ນີ້ກໍໄດ້. ລົດຕົວນີ້ເຮົາບໍ່ໄປ. ແຖວນີ້ເຂົາເຈົ້າຍັງຝາກລົດຢູ່ເດ້. ເຮົາຈະກ້ຽວລົງໄປທາງຊ້າງສາມຫົວພຸ້ນລົງມາເນາະ. ລົດຍັງຫຼາຍຄືເກົ່າ. ໂອ້ ເຈົ້າຈູດກະໂພກ. ມື້ນີ້ໄວລຸ້ນຍັງມາຫຼາຍຢູ່ເດ້ ເພາະວ່າກ້ອງຫ້ວຍໄລ່ມາເດ້. ເຈົ້າຍ່າແຕ່ຈໍ ດຽວໄປເບິ່ງອັນບ່ອນຄອນເສີດພຸ້ນເປັນສ່ວນຫຼາຍແຫຼະ. ກ້ອງຫ້ວຍໄລ່ ກ້ອງຫ້ວຍໄລ່. ມື້ນີ້ຄ່ຳຄືນສຸດທ້າຍເນາະ. ແຖວນີ້ເຂົາເຈົ້າຍັງຝາກລົດຢູ່. ເຮົາຊິໄປກ້ຽວທາງຊ້າງສາມຫົວມາ. ໂອ້ ແມ່ນຫຍັງ? ໂອ້ ບັກກະໂພກເນາະ ຍັງຈູດຢູ່ເນາະ. ທຳມະດາເຂົາເຈົ້າບໍ່ໃຫ້ຈູດ ຍັງຈູດ. ຈົ້າໄຕ້ໄຟງາມເລີຍໂຮງແຮມ. ແຖວນີ້ຝາກລົດຝາກຫຍັງຍາວມາເລີຍແຫຼະ ສ້າງສາມ ເຕັມເລີຍນີ້ ເຂົາເຈົ້າຈອດລົດນຳ. ເຈົ້າຝາກລົດແຖວນີ້ ລົດໃຫຍ່ນີ້ປະມານ 50 ພັນ ລົດຈັກ 20 ພັນລະ. ຖາມກ່ອນ ຄືເຮົາເວົ້າແຫຼະ ຝາກລົດຝາກລາງ ຖາມກ່ອນລະເປັນການດີເນາະ ການຊື້ອາຫານການກິນ ອີ່ຫຍັງຕ່າງໆກໍຄືກັນ ເຮົາມັກງ່າຍຫຼາຍກໍບໍ່ໄດ້ ເຂົ້າທາງໜ້າພຸ້ນເນາະ. ດຽວເຮົາໄປພາເບິ່ງທາງນີ້ນຳເດີ. ມາຫຼາຍ. ເບື້ອງນັ້ນໄປທາງວັດໄຕພຸ້ນນະ. ກົດຍາກແທ້. ນີ້ໝູ່ບ້ານ ເຂດບ້ານສີຖານ ໃນເມືອງງານບຸນຊ່ວງບົວ ເກືອບຊ່ວງເຮືອນີ້ ເຂົ້ານີ້ຊະ. ໂອ້ ນີ້ເປັນບົວເຍອະຢູ່. ພາທຸກທ່ານເລາະມາເບິ່ງວ່າເຂດນີ້ເປັນຈັ່ງໃດມື້ງານບຸນ. ນີ້ເຂົາເຈົ້າເລີ່ມກິນຢູ່ຍາວຢູ່ເຮືອນຫຼາຍເລີຍ. ມື້ນີ້ມື້ສຸດທ້າຍແລ້ວເດ້ເນາະ. ອໍ ຍັງຈູດຢູ່ເນາະ ໝາກກະໂພກ. ຕົ້ມໆ ຕົ້ມໆ. ອ້ອມແຖວນີ້ເຂົາເຈົ້າຝາກລົດຝາກລາງ. ມື້ນີ້ຄົນຍັງຫຼາຍຢູ່ເດ້ທຸກຄົນເອີຍ ຍັງວ່າບໍ່ຫຼາຍເດີ. ເຈົ້າກິນຢູ່ເຮືອນ ຢູ່ຍາວຢູ່ເຮືອນຫຼາຍ. ເຈົ້າກິນຢູ່ເຮືອນ. ກິນຢູ່ເຮືອນຫຼາຍມື້ນີ້ນະ. ຢູ່ທາງເຂດບ້ານອູ່ ອັນນ່າ ຂຸນຕາແຖວນັ້ນກໍມາມື້ເຊົ້າກໍຕັ້ງໂຕະຕັ້ງເຕັນມັນຫຍັງຫຼາຍ. ມື້ນີ້ເລາະງານບຸນມື້ສຸດທ້າຍທຸກຄົນເອີຍ. ເລາະແທ້ເລາະວ່າເຮົານະ ແຕ່ລະຄລິບເນາະ ເລາະທຸກມື້ທຸກມື້ເລີຍ. ໂອ້ ໃຫ້ໄດ້ເບິ່ງໄດ້ຊົມບຸນບ້ານເຮົາເດ້ ຢ່າມັນເບິ່ງຍາວໆໄປ. ພາເລາະອອກມາທາງນີ້ນຳ. ນີ້ຝາກຢູ່ວັດ ນີ້ກໍຝາກລົດຈັກອີກເດີ. ຄົນຍັງຫຼາຍຢູ່ເນາະ. ຝາກລົດເດີ ຝາກລົດເດີ. ຄົນຍັງໄປຫຼາຍຢູ່ເດ້. ມື້ນີ້ກໍມື້ສຸດທ້າຍແລ້ວ. ໃຜບໍ່ໄດ້ມາກໍມາມື້ນີ້ແຫຼະ. ຈັກເດີ ເຂົ້ານີ້ເລີຍ. ດີ 3,000 ເດີ ຂ້າງໜ້າລົດຕິດເດີ ໄປບໍ່ໄດ້ເດີ. ຕົວນີ້ ເວັບຮ້ອຍ ເວັບຮ້ອຍຂຽວ 926 ຈື່ໄດ້ເດີ ຈາກ 926. ໂອເຄ. 926 ໂອເຄ 20,000 ເຮົາມາຝາກຢູ່ໃນນີ້ເນາະ. ມື້ສຸດທ້າຍແລ້ວມື້ນີ້ ໄປເລາະເບິ່ງ. 20,000 ກີບເນາະ ເລາະໄປຕໍ່ລະ 20,000 ກີບ 20,000 ກີບ. ຄົນຍັງຫຼາຍຄືມື້ນັ້ນເລີຍເນາະ ແຖວນີ້ກໍໄດ້. ເບິ່ງນະ ທາງຫຼັງເຮົາ ນີ້ຍັງມາ ນີ້ເຮົາກໍຖ່າຍແລ້ວເດ້ ອັນນີ້ກໍໄດ້. ມື້ນີ້ຍັງຄືເກົ່າ ຄົນຫຼາຍຄືເກົ່າ. ລົດຈັກລົດໃຫຍ່. ຍີ່ຫໍ້ຫຍັງເກົ່າ ເກັບໄວ້. ມື້ສຸດທ້າຍລະ ເລາະຄືເກົ່າທຸກຄົນເອີຍ ເຮົາກໍໄດ້. ໂອ້ ລົດຍັງຫຼາຍ ລົດຍັງຫຼາຍ. ເອົາລົດອອກ. ລົດຄອນເສີດກ້ອງຫ້ວຍໄລ່. ມື້ນີ້ຕັ້ງໃຈເບິ່ງຄອນເສີດກ້ອງຫ້ວຍໄລ່ມື້ນີ້. ເຂົ້າທາງນີ້ໄດ້ເດີ ເຂົ້າໃນອອກໃນ ຮັບປະກັນຄວາມປອດໄພ. ລົດຈັກຍັງວ່າງ ລົດຈັກຍັງວ່າງ ເຂົ້າທາງນີ້ໄດ້ເດີ ເຂົ້າທາງນີ້ໄດ້ເດີ. ມື້ນີ້ຄົນຍັງຫຼາຍ ບໍ່ລອຍກະທົງນະ ແຕ່ວ່າຄົນຍັງຫຼາຍຢູ່ເດ້ ມື້ສຸດທ້າຍນະ. ໄປເບິ່ງຄອນເສີດກ້ອງຫ້ວຍໄລ່ກັບອັນນ່າ ວົງດາວເໜືອເພິ່ນຂຶ້ນ. ໂອ້ ຕອນນີ້ຈັກໂມງລະ? 7 ໂມງເນາະ. ຜູ້ເຂົ້າຜູ້ອອກ ຜູ້ເຂົ້າຜູ້ອອກແຫຼະ. ບຸນຊ່ວງເຮືອທ່າວັດຈັນ ຄ່ຳຄືນສຸດທ້າຍທຸກຄົນ. Are you happy tonight? ມື້ສຸດທ້າຍແລ້ວ ຄົນຍັງຫຼາຍ. ໂອ້ ຮ້ານຂາຍເຄື່ອງເລນີ້ ເຕັມເລີຍວັນນີ້ ເລມື້ສຸດທ້າຍເນາະ ເລມື້ສຸດທ້າຍ. ຫ້າແຖມໜຶ່ງ ໃສ່ແລ້ວມີແບັດນີ້ເນາະ ບໍ່ຊື້ມື້ນີ້ມື້ອື່ນບໍ່ເຫັນກັນແລ້ວເດີ ບໍ່ຊື້ມື້ນີ້ມື້ອື່ນບໍ່ເຫັນກັນແລ້ວ. ຊອກຜູ້ຊາຍກໍມີເດີ ຊອກຫາຜູ້ຊາຍກໍມີເດີ. ເລ ເລ ຍິນດີຕ້ອນຮັບເຂົ້າສູ່ງານບຸນອອກພັນສາປະວໍລະນາ ໃນຊ່ວງເຮືອທ່າວັດຈັນ. ໂອ້ ມື້ນີ້ບໍ່ກວດແລ້ວມື້ນີ້ ຊາວໜຸ່ມນີ້ເຂົາເຈົ້າອອກເຊົາໝົດແລ້ວ. ແຖວນີ້ກໍຍັງຍາວໄປ ຊາວໜຸ່ມເຂົາເຈົ້າບໍ່ຍາມແລ້ວເດ້ມື້ນີ້. ເພາະວ່າງານເພິ່ນແລ້ວແລ້ວເນາະ ເພິ່ນປິດລົງແຕ່ມື້ຕອນ ຈັກໂມງ? 3 4 ໂມງແລງພຸ້ນລະ. ຊ່ວງເຮືອແລ້ວ ມອບຂັນລາງວັນ ມອບລາງວັນແລ້ວກໍປິດລົງເນາະ ປິດງານ. ແຕ່ວ່າຄ່ຳຄືນນີ້ແມ່ນແບບຍັງເຊາະ ຍັງມີຂອງຂາຍເຄື່ອງອັນນັ້ນຢູ່ແບບນີ້ເນາະ ແຕ່ພິທີທາງການນັ້ນຈົບລົງແລ້ວ. ບຸນຊ່ວງເຮືອປີນີ້ກໍ JDB ຄືເກົ່າ JDB ຄອງແຊມເນາະ. ຂາຍເຂົ້າຂາຍຫຍັງຢູ່ຫັ້ນນະ ລໍບຸນມື້ສຸດທ້າຍທຸກຄົນ. ບຸນຊ່ວງເຮືອທ່າວັດຈັນມື້ສຸດທ້າຍ. ແຜ່ນແດງໆນີ້ເປັນບໍລິສັດອະນຸສິດ ເຈົ້າມາໂຄສະນາເນາະ. ເບິດ ບໍ່ມີນ້ຳ ຕົວນີ້ໄດ້ຂາຍດີ. ຄັນຈະໃສ່ ເຈົ້າກໍໃສ່ບໍ່ໄດ້. ຂາຍເຄື່ອງເຂົາ ຂາຍຂອງກໍແມ່ນດີລະມື້ນີ້. ບັນຍາກາດມື້ສຸດທ້າຍເປັນປະມານນີ້ແຫຼະທຸກຄົນ. ມື້ອັດທ້າຍງານບຸນອອກພັນສາ ບຸນຊ່ວງເຮືອທ່າວັດຈັນ 2025. ຜູ້ຄົນຍັງຄົງຢາກຫຼາຍຢູ່ເນາະ. ໃຜທີ່ຢາກໄດ້ຂອງແຖມ ເຊີນມາທຳບຸນຕໍ່ໄດ້ເລີຍເດີ ວັນນີ້ຈະທຳ ຂອງແຖມ ຂອງແຖມ. ໃຜທີ່ວ່າມາບໍ່ທັນ ຊອດໂປໂລ ກໍຄືນີ້ມາ 11 ໂມງເຄື່ອງໝົດ ມື້ນີ້ເຮົາເຕີມສະຕັອກນີ້. ຄົນຍັງຫຼາຍຄືເກົ່າ. ສ່ຳນີ້ພໍດີຫາຍໃຈໂລ່ງເນາະ ຫຼາຍກວ່ານີ້ກໍໄປບໍ່ໄດ້ແລ້ວ. ໂອ້ ທາງນັ້ນຍັງຫຼາຍ ຍັງຫຼາຍຄືເກົ່າທາງນີ້ນະ. ແມ່ນ ທາງນີ້ກໍຍັງຫຼາຍເດ້. ມື້ສຸດທ້າຍຍັງແໜ້ນຄືເກົ່າເນາະ. ໄປ ຕໍ່ໄປເບິ່ງເບື້ອງອັນຄອນເສີດ ເບື້ອງຄອນເສີດນັ້ນນະ ເຂົາເຈົ້າຈັດຢູ່ທາງເບື້ອງຮູບປັ້ນເຈົ້າອະນຸວົງ ກ້ອງໄລ່ຫ້ວຍ ກ້ອງຫ້ວຍໄລ່ຫວາ. ຫຼາຍຄົນໜ້າຈະໄປທາງນີ້ມື້ນີ້ນະ. ບູດເບຍນ້ຳຂອງ. ບັນຍາກາດ ຂາຍລົດຂາຍລາງ ຂາຍຂອງ ຂາຍຄວ້າ. ລ້ຽວຂາຍລົດ. ໄປເລື້ອຍໆ ເຮົາກໍ ອາຍຸ 13 ປີ ມາຈາກບ້ານນາເຮັງ ເມືອງສີໂຄດຕະບອງ. ສຳລັບຊື່ຂອງເພິ່ນແມ່ນປອນ ແລະກໍເປັນຄົນສູງດຳ ຜົມກູດ. ປັດຈຸບັນນີ້ຖືວ່າມີການພັດຫຼົງຈາກແມ່ເນາະ. ຖ້າຫາກວ່າທາງເຈົ້າໜ້າທີ່ ຫຼືວ່າບັນດາທ່ານທີ່ຜ່ານຫາພົບເດັກຊາຍດັ່ງກ່າວ ກໍສາມາດນຳພາຕົວເດັກມາທີ່ຈຸດປະຊາສຳພັນຂອງພວກເຮົາໄດ້ເນາະ ຫຼືວ່າທາງເດັກຊາຍບິກປອນ ຫາກໄດ້ຍິນສຽງປະຊາສຳພັນນີ້ເນາະ ກໍໃຫ້ກັບຄືນມາຫາແມ່ເດີ. ກ້ອງຫ້ວຍໄຮ່. ເປົ້າໝາຍຂອງເຮົາຄືມາເບິ່ງຄອນເສີດເດ້ມື້ນີ້. ແຖວນີ້ຍັງມີເຂົາຂາຍເຄື່ອງຂາຍຫຍັງຢູ່ນະ. ມື້ສຸດທ້າຍ ຄ່ຳຄືນສຸດທ້າຍແລ້ວ. ມື່ນມານີ້ມີຈັດແລ້ວ ບໍ່ມີຄົນແລ້ວ. ໂອ້ ອັນເດືອນກຳລັງອອກຢູ່ພຸ້ນ ເດືອນເດ້ ຂຶ້ນຄອມໄດ້ສ່ອງຂຶ້ນມາ. ຄົນຍັງຫຼາຍຢູ່ເດີ ຍັງວ່າບໍ່ຫຼາຍເດ້. ທາງນີ້ກໍຍັງຫຼາຍຢູ່ ຍາວໄປພຸ້ນ ມັນຍັງຫຼາຍຢູ່ເນາະ ແຕ່ກໍບໍ່ເທົ່າເມື່ອວານນີ້ ເມື່ອວານນີ້ຫຼາຍກວ່າ ເມື່ອວານນີ້ຈົນໄປບໍ່ໄດ້ແລ້ວບາດນີ້. ເລາະແທ້ເລາະວ່າ ຄົນເຮົາປີນີ້ເລາະທຸກມື້ທຸກມື້ເລີຍ. ນີ້ຄົນຍ່າງບໍ່ກະຫຼາຍເນາະ. ເຕັມ ພຸດ 82 84. ກໍມີນັກຮ້ອງ ພຸດ 84 ອັນນີ້ເຂົ້າໄປໃນ. ຖ້າຫາກວ່າທ່ານໃດຫາກເກີດເຫດສຸກໃຈດັ່ງກ່າວ ກໍສາມາດນຳພາຕົວເອງມາທີ່ປະຊາສຳພັນຂອງພວກເຮົາໄດ້ ເພາະວ່າປັດຈຸບັນນີ້ ກໍເຕັມເລີຍ ຄົນຢູ່ໃນນີ້ກໍໄດ້. ເປັນຄ່ານັກຮຽນຄົນໜຶ່ງ ນັກຮຽນ 10 ຄົນ ອັນນີ້ຄົນໜຶ່ງ ນັກຮຽນ 10 ຄົນ. ໂອ້ ທາງໜ້າເຮົານີ້ໄປໄດ້ຢູ່ບໍ່? ອໍ ຄົນຫຼາຍຂະໜາດເລີຍ. ເຈົ້າມາຖ່າຍຮູບໄປຫຍັງຢູ່ນີ້? ອໍ ເຕັມ. ໄປ ມຸ່ງໜ້າລົງໄປທາງບູດແປັບ ບູດອັນນ່າ ຄອນເສີດໄປພຸ້ນເລີຍ ບູດເບຍນ້ຳຂອງ. ອໍ ຄົນຍັງຫຼາຍ ຄົນຍັງຫຼາຍ. ນ້ຳເດີ ນ້ຳເຢັນໆເດີ. ນີ້ເພິ່ນເປີດນ້ຳພຸເດ້ ຈິ້ວຈວດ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 . ຫຼາຍຄົນມຸ່ງໜ້າລົງໄປທາງນີ້ ແມ່ນແຕ່ໄວລຸ້ນລ້ວນໆເລີຍ. ໄປເບິ່ງຄອນເສີດ ຫຼາຍຄົນໜ້າຈະຮູ້ເນາະ ໄດ້ເຫັນຂ່າວເຫັນຫຍັງແລ້ວກໍພາກັນມາເລີຍ. ມື້ສວຍນີ້ເຮົາກໍມາຍ່າງເດ້ ເຂດນີ້ນະ ຍ່າງມາ ແຕ່ວ່າມັນບໍ່ມີຄົນແບບນີ້ ກາງຄືນມາລະຫຼາຍເນາະ. ຖ້າຄົນຫຼາຍ ສ່ວນຫຼາຍມາເບິ່ງຊ່ວງເຮືອຕອນສວຍ ສ່ວນຫຼາຍມັນບໍ່ໄດ້ມີອັນໄວລຸ້ນຫຼາຍ ສ່ວນຫຼາຍຈະເປັນແບບຄົນໄວກາງຄົນຫຼາຍເນາະ ມາເບິ່ງຫັ້ນ. ແຕ່ຖ້າຕອນກາງຄືນແບບນີ້ຈະເປັນໄວລຸ້ນຫຼາຍຫັ້ນນະ ມັນກໍເລີຍເຮັດໃຫ້ຄົນຫຼາຍ. ເອົາເສັ້ນນ້ຳມັນຫອຍກ່ອນ ເອົາເສັ້ນເມັກກີ້ ຝາເຫຼືອງ ຝາຂຽວ ດຽວເຮົາຈະໃຫ້ລູກຊາຍໄປ ອາຫານການກິນ ລົກຊອກ ລູກຊີ້ນ. ກໍຍັງມີຜູ້ກຳລັງມາຫຼາຍຢູ່ເດ້. ບຸດ ເຮົາຊິທັນໄດ້ເຂົ້າບໍ່ເນາະ? ຊິບໍ່ເຕັມກ່ອນບໍ່ ຫຼືຈັ່ງໃດ? ລອງເບິ່ງ. ເປົ້າໝາຍມື້ນີ້ ດິ້ງໆໆໆ ໃສ່ເຂດບຸດເບຍພຸ້ນເລີຍ. ຄົນຫຼາຍ ອ້າວ ຜູ້ສາວ. ເຂດນີ້ເຂົາເຈົ້າຍັງຂາຍເຄື່ອງຂາຍຫຍັງຢູ່ເຕັມ ຂາຍຂອງຢູ່ຂອງກິນ. ເອີ ມັນມາກ່ອນ. ໃກ້ຮອດເຂດອັນນ່າ ບຸດເບຍແລ້ວ ບຸດເບຍໄຟແມບໆ ມາໆ ຢູ່ພຸ້ນ. ອໍ ຄົນຍັງຫຼາຍຢູ່ເດີທຸກຄົນເອີຍ. ມີປາໝຶກຫວຽດນາມມາເລີຍ ປີ້ງປາໝຶກ. ສາວ ໂອ້ ເບິ່ງເດືອນນີ້ຂຶ້ນຢູ່ພຸ້ນ ເດືອນໃດຕົວນັ້ນນະ ດວງເດືອນ. ກ້ອງຫ້ວຍໄລ່ ເບິ່ງວ່າເຮົາຊິໄດ້ເຫັນຕົວຈິງບໍ່? ບໍ່ຮູ້ວ່າເພິ່ນຂຶ້ນເວທີຕອນຈັກໂມງຫັ້ນນະ. ແມງທອດ ທອດກະປູ ສົ້ມແຈ່ວ. ມີຫຼາຍອາຫານການກິນນະ. ນີ້ຮອດເຂດຮູບປັ້ນເຈົ້າອະນຸວົງລະ. ອໍ ໄຟມອດມາກໆ ບໍ່ຮູ້ວ່າຄົນເຂົ້າໄປໃນເຕັມແລ້ວບໍ່ ຫຼືຈັ່ງໃດ? ຈຸດນີ້ແຫຼະຄົນຊິຫຼາຍມື້ນີ້ ຫຼາຍຄົນມາເບິ່ງຄອນເສີດນີ້ມື້ນີ້ນະ ໄວລອກໄວລຸ້ນນະ. ແຕ່ວ່າເຂົາເຈົ້າເພິ່ນໜ້າຈະຂຶ້ນປະມານຈັກໂມງ ບໍ່ເຂົ້າໃຈຄືກັນເລີຍ ນັກຮ້ອງເພິ່ນມາແຕ່ຝັ່ງໄທຫັ້ນເນາະ. ກໍໝໍ້ກໍມີ ອັນນີ້ຜູ້ສາວຂາຍນ້ຳ. ຜູ້ສາວຂາຍນ້ຳ ບາຍບາຍກ້ອງ. ໂອ້ ຫຼາຍແນວເນາະ. ອັນນີ້ລູກຊີ້ນ ອັນນີ້ໃຫ້ 10 ພັນ. ໂອ້ ຈຸດນີ້ຄົນລຽນເຂົ້າຫຼາຍເວີຍ ຕໍ່ຄິວເຂົ້າມາກໍຫຼາຍ ຫຼາຍໆ. ມີແຕ່ໄວລຸ້ນເຂົ້າຫຼາຍ. ອໍ ໄວລຸ້ນເຂົ້າເຕັມເລີຍ. ໄປລອງເຂົ້າໄປເບິ່ງເນາະ. ອໍ ຄົນຫຼາຍອີ່ຫຼີ. ເຕັມແລ້ວເດີ ເຂົ້າບໍ່ໄດ້ແລ້ວເນາະ ຂໍຂອບໃຈ. ເຕັມກັນແລ້ວເນາະ ຂໍຂອບໃຈ ຈະບໍ່ໄດ້ມີການຕໍ່ຄິວຫຼືວ່າອີ່ຫຍັງທັງສິ້ນເນາະ. ເຕັມກັນແລ້ວ ເຕັມແລ້ວ. ອີກປະມານ 50 ນາທີຈຶ່ງເຈີກັນອີກ. ຕອນນີ້ເຂົ້າບໍ່ໄດ້ເນາະ ປິດແລ້ວ. ແມ່ນ ອີກ 30 ນາທີມາໃໝ່ເນາະ. ເຮົາຍັງບໍ່ຮູ້ວ່າເຮົາຈະເປີດຕອນໃດ. ຖ້າເຂົາເຈົ້າອອກແລ້ວ ເຮົາຈະລັນຄິວໃຫ້ໃໝ່ເນາະ. ເຕັມແລ້ວ ບໍ່ໃຫ້ເຂົ້າ. ໄປເບິ່ງທາງເທິງເນາະ ເຂົາເຈົ້າບໍ່ໃຫ້ເຂົ້າອະ. ເອົາມາທາງນີ້ເອົາຊະ ມາທາງນີ້ກໍຄົນຊິຫຼາຍ ມາຢູ່ທາງນີ້ເອົາເນາະ. ຕ້ອງຍ່າງມານີ້ ເພິ່ນຍ່າງມານີ້ ຈຶບໆ ເຂົ້າມານີ້ ກຽມຖ້າຢູ່ບ່ອນນີ້ບໍ່? ເຕັມບໍ່? ຄົນເຕັມ ໂອ້ ມັນຢູ່ເລີຍ ຢູ່ຫັ້ນຫຼາຍໂພດ ເຂົາຈັ່ງບໍ່ໃຫ້ເຂົ້າ. ແລ້ວຫຍັງມາມັນກໍຫຼາຍ ມັນເຕັມ ໃຫ້ເຂົາຊົດເອົາເນາະ. ແມ່ນ. ບາງຄົນກໍເຂົ້າໄດ້ນະ.